ມືອງຄຳເກີດ ແຈ້ງປິດບໍລິການຊົ່ວຄາວຮ້ານບັນເທີງຄາຣາໂອເກະ ໄລຍະເສັງຈົບ ມ.4 ແລະ ມ.7. ຄະນະກຳມະການປົກຄອງເມືອງຄຳເກີດອອກແຈ້ງການວັນທີ 4 ມິຖຸນາ 2026 ເລື່ອງໃຫ້ປິດບໍລິການຊົ່ວຄາວໃນຊ່ວງສອບເສັງມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ວ່າ ເພື່ອເປັນການຫຼີກລ່ຽງຄວາມສູນເສຍທີ່ອາດຈະເກີດຂຶ້ນຕໍ່ລູກຫຼານ ແລະ ສັງຄົມ, ທັງເປັນການຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນ, ຫຼີກລ່ຽງບັນຫານັກສອບເສັງມີການສະຫຼອງ, ການຫຼິ້ນກິນຟຸມເຟືອຍແບບຄຶກຄະນອງ, ພາໃຫ້ເກີດອຸບັດຕິເຫດ ແລະ ກໍ່ຄວາມບໍ່ສະຫງົບໃນໄລຍະການສອບເສັງ. ຄະນະກຳມະການປົກຄອງເມືອງຈຶ່ງອອກແຈ້ງການມາຍັງບັນດາຜູ້ປະກອບການຮ້ານກິນດື່ມ, ຮ້ານບັນເທີງ, ຮ້ານຄາຣາໂອເກະ, ຮ້ານສະໜຸກເກີ ແລະ ຮ້ານປີ້ງ, ຮ້ານຕຳ ທີ່ຂາຍເຫຼົ້າເບຍພາຍໃນເມືອງຄຳເກີດຊາບວ່າ ໜຶ່ງ ໃຫ້ບັນດາຜູ້ປະກອບການຮ້ານກິນດື່ມ, ຮ້ານບັນເທີງ, ຮ້ານຄາຣາໂອເກະ, ຮ້ານສະໜຸກເກີ ແລະ ຮ້ານຂາຍປີ້ງຂາຍຕຳທີ່ຂາຍເຫຼົ້າເບຍພາຍໃນເມືອງ ປິດບໍລິການຊົ່ວຄາວໃນຊ່ວງສອບເສັງມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ເຊິ່ງມີລາຍລະອຽດຄື ຊັ້ນມັດທະຍົມຕອນຕົ້ນ ມ.4 ໃຫ້ປິດບໍລິການໃນວັນທີ 10 ຫາວັນທີ 12 ມິຖຸນາ 2026 ໃນເວລາ 15 ໂມງເປັນຕົ້ນໄປໃນແຕ່ລະວັນຂອງວັນດັ່ງກ່າວ. ຊັ້ນມັດທະຍົມຕອນປາຍ ມ.7 ໃຫ້ປິດບໍລິການໃນວັນທີ 17 ຫາວັນທີ 19 ມິຖຸນາ 2026 ໃນເວລາ 15 ໂມງເປັນຕົ້ນໄປໃນແຕ່ລະວັນຂອງວັນດັ່ງກ່າວ. ສອງ ຫ້າມບໍ່ໃຫ້ນັກຮຽນຕັ້ງກຸ່ມເພື່ອຊຸມແຊວ, ສັງສັນກິນເຫຼົ້າກິນເບຍ ແລະ ມົ້ວສຸມສານເສບຕິດທຸກປະເພດຕາມສະຖານທີ່ຕ່າງໆ. ສາມ ສຳລັບຮ້ານອາຫານເປັນຕົ້ນ ຮ້ານຂາຍເຝີ, ຮ້ານຂາຍເຂົ້າປຽກ, ຮ້ານຂາຍຂອງກິນສຸກ, ຮ້ານຂາຍອາຫານຕາມສັ່ງ ແມ່ນສາມາດເປີດໄດ້ປົກກະຕິຕາມລະບຽບການ, ແຕ່ຫ້າມຂາຍເຄື່ອງດື່ມທີ່ມີທາດມຶນເມົາໃນຊ່ວງໄລຍະສອບເສັງ ມ.4 ແລະ ມ.7 ຢ່າງເດັດຂາດ. ສີ່ ມອບໃຫ້ຄະນະສະເພາະກິດຂັ້ນເມືອງ, ຄະນະຄຸ້ມຄອງຮ້ານກິນດື່ມ, ຮ້ານບັນເທີງ, ຮ້ານຄາຣາໂອເກະຂັ້ນເມືອງເປັນເຈົ້າການຕິດຕາມກວດກາຢ່າງເຂັ້ມງວດ. ຖ້າຫາກພົບເຫັນມີການລະເມີດແຈ້ງການສະບັບນີ້, ໃຫ້ຄະນະຮັບຜິດຊອບປະຕິບັດຕາມລະບຽບການ ແລະ ກົດໝາຍທີ່ກ່ຽວຂ້ອງຢ່າງເຂັ້ມງວດ. ດັ່ງນັ້ນ, ຈຶ່ງໄດ້ແຈ້ງມາຍັງທ່ານເພື່ອຊາບ ແລະ ປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ.